ກໍບໍ່ຊົງຊິໄດ້ຫຼາຍສອບດອກ. ໂດຍ. ບໍ່ງາມ. ນີ້ເບິ່ງດີກວ່າພີ່ນ້ອງເອີຍເນາະ. ເບິ່ງ. ບໍ່ປານໃດເນາະ ເຂົ້າກໍໄດ້ເນາະ. ໂດຍ. ປີຊິມາຄິດວ່າຊິໄດ້ເຂົ້າຫຼາຍ ບໍ່ຊົງດອກ. ໂດຍ. ຟັງເບິ່ງນີ້ແຫຼະຕູ້ເນາະ ມັນກໍບໍ່ແນ່ບໍ່ນອນແລ້ວເນາະ. ໂດຍ. ເວລາເອົາເມືອ ເອົາເມືອແນວໃດນີ້ ເຂົ້ານີ້? ເຂົ້ານີ້? ແມ່ນ. ເອົາເມືອ ເອົາເມືອເປັນກະສອບ ຫຼື ອັນຫາບເມືອ? ໂອ້ຍ ຈະເປັນ ໃສ່ກະຕ່າບໍ່? ໃສ່ກະຕ່າ. ໃສ່ກະຕ່າ ແລ້ວກໍ ໂດຍ ພາຍເມືອ. ໂດຍ. ເອົາ ກາບສະບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ. ຫຼັງຈາກທີ່ດຳນາໄຮ່ນັ້ນຂຶ້ນມື້ກີ້ນີ້ພີ່ນ້ອງເອີຍເນາະ ກະພາມາເບິ່ງສວນພໍ່ຕູ້ ພໍ່ຕູ້ຊວນມາເບິ່ງພີ່ນ້ອງເອີຍເນາະ ຊວນມາເບິ່ງອັນມັນເພິ່ນ ເພິ່ນວ່າພີ່ນ້ອງເອີຍເນາະ. ຊວນມາເບິ່ງມັນ ຫຼື ເບິ່ງເຂົ້າຕູ້? ເບິ່ງເຂົ້າ. ເບິ່ງເຂົ້າບໍ່? ເອີ ມັນນະ. ໂອ້ ຕາຍແລ້ວ ໝົດຕາຍ. ຮະ? ມັນຕາຍເບິດບໍ່? ໂດຍ ຍັງແຕ່ເຄິ່ງດຽວ. ມັນຕາຍເບິດ. ຫຶ? ຍັງແຕ່ເຄິ່ງດຽວ. ຍັງແຕ່ເຄິ່ງດຽວ. ໂດຍ. ເຂົ້າເຈົ້າເດ້ຊະ? ເຂົ້າ ເອີ ຍັງຫຼາຍບໍ່? ເຂົ້າກໍຍັງຫຼາຍໜ້ອຍດຽວ. ເອີ ຍັງເຫຼືອບໍ່ຫຼາຍບໍ່ເຂົ້າ? ເຫຼືອບໍ່ຫຼາຍ ຕາຍໝົດ. ມັນໃຜຊະນີ້ຄືງາມແທ້ຕູ້? ໂດຍ. ມັນໃຜ? ມັນຢູ່ບ້ານນີ້. ໂອ້ ມັນຄົນໃນບ້ານບໍ່? ໂດຍ. ໂອ້ ມີແຕ່ສວນມັນເລີຍແຖວນີ້ເນາະ. ໂດຍ. ປ່າໜໍ່ໄມ້ກໍມີຢູ່ນີ້ ເຕັມຢູ່. ໂອ້ຍ. ໂອ້ ອັນນີ້ກໍຂອງເຂົາໝົດ. ປ່າໜໍ່ໄມ້ໄລ່ບໍ່? ໂດຍ. ໜໍ່ໄມ້ໄລ່ ໜໍ່ໄມ້ບົງເນາະ. ໄມ້ໄລ່. ຍາມຫານີ້ ໂອ້ ສ່ຳຊິຫາແຫຼະ ແຖວນີ້ມັນເຕັມຢູ່. ເອີ ໜໍ່ໄມ້ເນາະ. ນີ້ແຫຼະ ໝົດ ບ້ານເຮົາກໍບໍ່ມີເຂົ້າກິນ ໄປຫາລູກໄມ້ຢູ່ນີ້. ບໍ່? ໄປຂາຍຢູ່ບ້ານດົງ. ຫາໜໍ່ໄມ້ໄປຂາຍ. ເອີ ໄປຂາຍຢູ່ບ້ານດົງ ຢູ່ຊາຍແດນ. ຫາຢູ່ບ້ານດົງກັບ ເອີຍ ໄປຂາຍຢູ່ບ້ານດົງກັບຊາຍແດນບໍ່? ໂດຍ. ຫາຢູ່ໄມ້ນີ້ ໂອ້ຍ ບໍ່ອຶດນະ ໜໍ່ໄມ້ນີ້. ບ້ານເຮົານີ້ ພໍກິນພໍຢູ່. ໄກບໍ່ໄຮ່ເຈົ້າ? ນີ້ ຂ້າມໄປນີ້ກໍແມ່ນບໍ່? ໂອ້ຍ ນີ້ດຽວນີ້. ກໍພີ່ນ້ອງເອີຍເນາະ ດຳນາເມື່ອກີ້ນີ້ຊ່ອຍເພິ່ນຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ ກໍບໍ່ໄດ້ດຳຫຼາຍປານໃດເນາະ. ຄັ້ງໜຶ່ງໃນຊີວິດທີ່ເຄີຍມາດຳນາຢູ່ເຊໂປນ ພີ່ນ້ອງ ມາດຳຊ່ອຍພໍ່ຕູ້ເລີມເນາະ ກັບພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ພໍ່ຕູ້ 7 ປີ ກໍຄັ້ງແລກ ຊັ້ນບໍ່ຈັກທີ່ວ່າເຄີຍມາດຳນານີ້ ບໍ່ຕູ້? ໂດຍ. ແຕ່ກີ້ແຕ່ກ່ອນເຈົ້າກໍດຳບໍ່ນາ? ດຳ. ເຄີຍດຳຢູ່ເນາະ. ເອີ ດຳ ເຮົາອັນນັ້ນໄປທຳງານກັບໝູ່ເລີຍ. ອໍ ໄປເຮັດງານກັບໝູ່ ແລ້ວດຳນາກັບເຈົ້າບໍ່? ໂດຍ. ອໍ ແຕ່ວ່າຄືຊິຕອນເປັນໄວລຸ້ນບໍ່ຈັກ. ໂອ້ ໝູ່ໃດ. ຕອນເຈົ້າເປັນໄວລຸ້ນບໍ່ຈັກ ເຈົ້າໄປດຳນານະ? ໂອ້ ເຮົາຍັງລຸ້ນເຮົາແຕ່ແບບ ຍັງນ້ອຍ ແມ່ລະນ້ອຍນີ້ແຫຼະ ຊ່ຳແມ່ລະນ້ອຍນີ້. ຊ່ຳນ້ອງລະນ້ອຍນີ້. ໂດຍ. ປະມານ 20 ປີເນາະ. ໂດຍ. ໃສສວນ? ອໍ ຂຽວໄປເບິດເລີຍທາງນີ້ເນາະ. ໂດຍ ໂດຍ. ສຸດຍອດເລີຍ. ໄປທາງນີ້ຕິຕຸ? ໄປທາງນີ້ກໍໄດ້. ລັດໄປບໍ່? ໃກ້ໆ ນີ້ ນີ້. ອໍ ໃກ້ໆ ບໍ່? ໂດຍ. ໄປຊະ ນີ້ ໂທ້ ຍ່າງຈົນຊິເປັນລົມ ມັນຮ້ອນແດດ. ເອີຍ ມັນອ້າວຊິດອກ ມັນບໍ່ໄດ້ແດດ ແຕ່ວ່າມັນອ້າວ ອົບອ້າວ ພີ່ນ້ອງເອີຍເນາະ. ໄປທາງພຸ້ນ ຍັງແວະຢູ່ພຸ້ນເລີຍ ອັນນີ້ພໍດີເລີຍ. ເຈົ້າປູກບໍ່ໝາກແຕງ? ປູກຕາຍໝົດແລ້ວ. ຕາຍໝົດແລ້ວ. ໂດຍ. ເກີຍ ຄິດວ່າຊິມີໝາກແຕງກິນຊະດອກຫວາ. ບໍ່ມີແລ້ວ. ເອີ. ຫຶ? ຍັງແຕ່ສາລີ ສາລີຍັງອ່ອນ ໆ. ສາລີຫາກໍເປັນ. ໂດຍ. ເອີ. ອັນອອກແລ້ວ. ອອກແລ້ວ. ໂດຍ. ມັນເພິ່ນນີ້ກໍພໍແລ້ວ ພີ່ນ້ອງເອີຍເນາະ. ໂດຍ. ແບບວ່າບໍ່ໄດ້ມີຫຍ້າເລີຍ ໝ່ອງອັນນີ້ມັນ ຄ່ອຍມີຫຍ້າປານໃດ. ໂອ້ຍ ມັນເຮົາກໍບໍ່ມີເລີຍ. ຫຶ? ຕາຍໝົດ. ເຮົາພັກອັນນີ້ມື້ໄກ່ເດ້ ໄດ້. ເຈົ້າບໍ່ໄດ້ມາເສຍຫຍ້າມັນເຈົ້າບໍ່? ໂອ້ຍ ບໍ່ແພ້ມັນ. ບໍ່ແພ້ ບໍ່ໄຫວ. ບໍ່ໄຫວມັນ. ບໍ່ໄຫວຫຍ້າບໍ່? ໂດຍ. ເຈົ້າເບິ່ງນີ້ ເຮົາຍອມແລ້ວ. ຍອມແລ້ວຕິ? ໂດຍ. ຍອມໄວແທ້ ໄວແທ້ ເຄິ່ງໜຶ່ງເຮົາປະ ເຄິ່ງໜຶ່ງເຮົາເອົາ ປະເຄິ່ງໜຶ່ງ ເອົາເຄິ່ງໜຶ່ງບໍ່? ໂດຍ ເຮົາບໍ່ແພ້ມັນ. ໂອ້ ພີ່ນ້ອງເອີຍເນາະ ເຈົ້າກໍເກັ່ງແຮງນີ້ ເຂົາເຈົ້າປູກມັນ ຄືແບບເວລາເຂົາເຈົ້າເອົາໄປຂາຍ ເຂົາເຈົ້າເອົາໄປແບບໃດ? ເຂົາເຈົ້າເອົາລົດມາຂົນເອົາບໍ່? ເອີ ຂົນເອົາ. ບໍ່ ເອົາລົດມາຂົນເອົາຮອດພີ້ບໍ່? ບໍ່ ລົດໄປເອົາຮອດນີ້ເລີຍ. ອໍ ລົດມາຮອດພີ້ບໍ່? ໂດຍ. ເພິ່ນໃຊ້ລົດຫຍັງນີ້ຕຸ? ລົດອັນ ຄັນໃຫຍ່ໆ ບໍ່? ຄັນໃຫຍ່ໆ ກໍຄ່າຍິນລອຍນີ້ແຫຼະ. ຄັນໃຫຍ່ໆ ເລີຍເນາະ. ໂດຍ. ນີ້ ຄືບໍ່ທຶບແທ້ຂອງເຈົ້ານີ້? ໂອ້ຍ ຄືບໍ່ເຫັນແປນຄືຂອງໝູ່? ຢູ່ພຸ້ນນະທາງແປນ. ໂອ້ ຮົກອີ່ຫຼີພີ່ນ້ອງເອີຍ. ນີ້ເບິ່ງນີ້ ເຮົາປະແລ້ວນີ້ນະ. ໃສ່ຂອງເຈົ້າ ນີ້ ອັນນີ້ ນີ້ແຫຼະ. ອັນນີ້ເບິ່ງເຮົາທາງ ຍັງເບິ່ງນີ້ມັນນີ້ຕາຍ. ໄມ່ໃຊ່ມັນ ນີ້ ຄືບໍ່ເຫັນມີມັນ? ບໍ່ມີມັນ ມີແຕ່ຫຍ້າ. ອ້າວ ເບິ່ງ ມັນກໍຕາຍໝົດແລ້ວ. ມັນຕາຍໝົດແລ້ວ. ໂດຍ. ໂອ້ຍ ອັນນີ້ເຮົາທາງນີ້ເຮົາປະນີ້ ມັນຕາຍໝົດ. ອໍ ມີຢູ່ເນາະ ຫັ້ນເດ ມັນຂຶ້ນມາຢູ່. ນີ້ເດ້ ເຮົາປູກ ເບິ່ງນີ້ ມັນຕາຍແລ້ວນີ້. ນີ້ ອັນນີ້ແຕ່ເກົ່ານີ້ ມັນເກົ່າຕົວນີ້. ໂດຍ. ອັນນັ້ນກໍມັນເກົ່າຕິ ນັ້ນກໍໄດ້. ໂດຍ ມັນເກົ່າໝົດ ຫອມໃຫຍ່. ມັນເຮົາປູກມັນຕາຍ. ໄມ່ໃຊ່ຂອງເຈົ້າ. ນີ້ເຮົາປູກນີ້ ເຫັນເດ້ ຕາຍໝົດເດ້. ອັນນີ້ ເອີ. ໂອ້ ນີ້ ໄດ້ຕົວນີ້ ນີ້ ສວນເຮົາ ໄຮ່ເຮົາ ຍັງບໍ່ໄດ້ ເຂົ້າກໍຕາຍ ເຮົາອາໄສເຂົ້າ ເຮົາປະເລີຍກະເບື້ອງນີ້. ນີ້ບໍ່ເຂົ້າ? ເອີ ນີ້. ເຂົ້າໂພດ ເຂົ້າ. ໂດຍ ບໍ່ໄດ້ງາມ. ບໍ່ງາມເນາະ ຊິໄດ້ກ່ຽວຢູ່ບໍ່? ເອີ ມື້ນີ້ແຫຼະ ເຮົາ ນີ້ເຮົາໄປກ່ຽວກັບເມຍເຮົາ. ບໍ່ວ່າເຈົ້າຊິໄດ້ກ່ຽວຢູ່ບໍ່? ຄືບໍ່ເຫັນງາມເຂົ້າ. ຍັງແລ້ວ. ບໍ່ງາມປານໃດພີ່ນ້ອງເອີຍເນາະ. ໂດຍ. ບໍ່ສ່ຳຂອງນ້ອງນ້ຳ ສ່ຳເຂົ້າພໍ່ຕູ້ 7 ປີນີ້. ຕົ້ນນ້ອຍໆ ໜຶ່ງ. ໂດຍ. ສຸດໃສນີ້? ພຸ້ນ. ເອີ ຫຍັບໄປພຸ້ນອີກບໍ່? ໂດຍ. ໄປເບິ່ງຊຸດນີ້ກ່ອນ. ພໍຍ່າງມາກໍໄກເດ້ພີ່ນ້ອງເອີຍເນາະ. ໂດຍ. ເປັນກິໂລພຸ້ນ ກິໂລປາຍພຸ້ນຈະ. ນີ້ເອົາ ໄກ ເຊຍ ຍັງໜ້ອຍດຽວນີ້ ກັນໄປມື້ນີ້ແລ້ວເລີຍ. ອໍ ຍັງໜ້ອຍດຽວນະ. ສັກຄືເຮັດຫ່າງແທ້ ສັກເຂົ້າ ຄືບໍ່ເຮັດຖີ່ກັນແດ່? ເຮັດຖີ່ກໍຕາຍແລ້ວ. ນີ້ພີ່ນ້ອງເອີຍເນາະ ໂຕງາມກໍງາມຢູ່ ເຂົ້າເພິ່ນກໍໄດ້. ເອີ ນັ້ນ ນີ້ ກວ້າງເຕີບຢູ່ ລາວເສຍຫຍ້າພີ່ນ້ອງເອີຍ ນີ້ ເສຍຫຍ້າອອກ. ນີ້ເຮົາເສຍຫວ່ານນີ້. ໂຕໃດເສຍຫວ່ານນີ້? ນີ້. ອັນນີ້ບໍ່? ເອີ. ໂອ້ ມັນບໍ່ໄຫວນຳຫຍ້າເດ້ ມັນຄວາມລາວເດ້ພີ່ນ້ອງ. ເຮົາຫຍ້າຫຼາຍອີ່ຫຼີ. ນີ້ມັນເຮົາ ເຮົາຂຸດ. ໂອ້ຍ ມັນເພິ່ນກໍໄດ້ເນາະ. ເຮົາຂຸດ ນີ້ ນີ້ ຂຸດເຮັດກ້ວຍຕູນເນາະ. ໂດຍ. ແຕ່ປູກຍັງບໍ່ເປັນປານໃດ. ເອີ ແຕ່ປູກ ອັນນັ້ນບໍ່ໄດ້ຫຼາຍດອກ ຫ່າງກະເຍີງກະຢາງໄປ ນີ້ພີ່ນ້ອງເອີຍເນາະ. ນີ້ແຕ່ເຄິ່ງໜຶ່ງນີ້ແຫຼະ ແຕ່ວ່າປູກບໍ່ໄດ້ເປັນແຖວເລີຍ. ມັນກໍງາມຢູ່ ຄັນແນມປູກເປັນນະ. ນີ້ ແຖວນີ້ນະຍັງໄຄຢູ່ເດ້ ເຫັນບໍ່? ໂດຍ. ມຸມນັ້ນນະຂຽວໄປເລີຍເນາະ. ເຈົ້າຄືບໍ່ປູກອັນ ໃຫ້ມັນເປັນແຖວເປັນແຖວຄືແບບນີ້ ແຖວອື່ນນະ ນີ້ ເຮັດຄືແບບນີ້ນະ. ໂອ້ຍ ເຈົ້າບໍ່ມີລຳມັນບໍ່ ຫຼືວ່າແນວໃດ? ບໍ່ມີ ບໍ່ມີ. ເອີ ເຮົາເຂົ້າສັກກໍບໍ່ມີ ໝົດ ເຂົ້າສັກກໍບໍ່ຫຼາຍ. ເຈົ້າໄປເອົາມານຳໃຜສັກເຂົ້ານີ້? ນີ້ ເຮົາໄປຂໍພຸ້ນ. ຮະ? ບ້ານ ຢູ່ໃສ? ລະຄຶມພຸ້ນ. ເອີ ໄປຂໍນຳເພິ່ນບໍ່? ໂດຍ. ຂຽວງາມຢູ່ເດ້ພີ່ນ້ອງເນາະ. ໂດຍ. ແບບມັນອີ່ຫຍັງຂອງລາວນີ້ຂຽວຢູ່. ໝົດເທົ່ານີ້ແຫຼະ. ຊອດໃສຂອງເຈົ້ານະ? ພຸ້ນ ຮອດພຸ້ນ. ເອີ ກ່ຽວຢູ່ ລັກຢູ່ພຸ້ນເລີຍ. ບໍ່ແນ່ ບໍ່ ຄະແນນເຈົ້າປູກດີໆນີ້ ເຈົ້າຊິໄດ້ເງິນຫຼາຍຢູ່ແຫຼະຕູ້ເອີຍ. ໂດຍ. ອັນນີ້ເຈົ້າປູກເຮັດກະເຍີງກະຢ່າງເກີນໄປຫັ້ນນະ. ນີ້ ປູກເຮັດຄືແບບນີ້ນີ້ ນີ້ເຮົາປູກ ເຈົ້າກໍໄດ້ເງິນແຫຼະນີ້. ນີ້ ອັນນີ້ເຈົ້າຊິໄດ້ເງິນຈັກບາດຈັກພັນນັ້ນ. ເຂົ້າກໍບໍ່ຊົງຊິໄດ້ຫຼາຍສອບດອກ. ໂດຍ. ບໍ່ງາມ. ນີ້ເບິ່ງດີກວ່າພີ່ນ້ອງເອີຍເນາະ. ເບິ່ງ ເອີ ບໍ່ປານໃດເນາະ ເຂົ້າກໍໄດ້ເນາະ. ໂດຍ. ປີຊິມາຄິດວ່າຊິໄດ້ເຂົ້າຫຼາຍ ບໍ່ຊ່ອງດອກ. ໂດຍ. ຟັງເບິ່ງນີ້ແຫຼະຕູ້ເນາະ ມັນກໍບໍ່ແນ່ບໍ່ນອນແລ້ວເນາະ. ໂດຍ. ເວລາເອົາເມືອ ເອົາເມືອແນວໃດນີ້ ເຂົ້ານີ້? ເຂົ້ານີ້? ແມ່ນ. ເອົາເມືອ ເອົາເມືອເປັນກະສອບ ຫຼື ອັນຫາບເມືອ? ໂອ້ຍ ຈະເປັນ ໃສ່ກະຕ່າບໍ່? ໃສ່ກະຕ່າ. ໃສ່ກະຕ່າ ແລ້ວກໍ ໂດຍ ພາຍເມືອ. ໂດຍ. ອໍ ເພື່ອຊິຮອດເຮືອນເນາະ. ໄກເດ້ພີ່ນ້ອງ ພຸ້ນ ເຮືອນລາວພຸ້ນ ພີ່ນ້ອງເນາະ. ເພື່ອຊິແບກເຂົ້າເມືອ ສົມມຸດວ່າເຮັດເປັນກະສອບກໍໄດ້. ເມືອທາງນີ້ກໍໄດ້. ບໍ່ ສຽງລົດໄຖພໍ່ນ້ອງຫຼ້ານ້ອຍຢູ່ພຸ້ນເນາະ. ໂດຍ ຢູ່ພຸ້ນ. ຢູ່ພຸ້ນ. ເພິ່ນເມືອທາງນີ້. ຝັ່ງນັ້ນເປັນຂອງໃຜຊະ? ຂອງເຂົາໝົດ ບ້ານຊິກີໝົດ. ເດ້ ເຂົາໝູ່ສັກ. ບໍ່ ຄືກັນ ແບບເຮົານີ້ກໍບໍ່ໄດ້. ຂອງເຈົ້າຍາວຂຶ້ນໄປພຸ້ນເນາະ. ໂດຍ ຄືນີ້ນະ. ທີ່ໃຜນີ້ນະ? ເພິ່ນເອົາໃຫ້ອັນເຈົ້າສັກເຂົ້ານີ້. ນີ້ ແມ່ນທີ່ ບ້ານຊິກີ. ເປັນຂອງບ້ານຊິກີບໍ່? ໂດຍ. ຄືດິນຂອງເຂົາໝົດ. ເພິ່ນເອົາໃຫ້ເຈົ້າອັນນຳເຂົ້າເນາະ. ໂດຍ. ປູກມັນພີ່ນ້ອງເນາະ. ປູກມັນ. ປີແລກນະທີ່ວ່າເຈົ້າປູກມັນນີ້ຕຸ ຫຼືວ່າປີທີສອງບໍ່? ໝົດປີທີສອງນີ້. ອໍ ປີທີສອງເນາະທີ່ເຈົ້າປູກເນາະ. ໂດຍ. ປີກາຍນີ້ໄດ້ເງິນຈັກພັນນະ? ຈັກແລ້ວ ກໍມີມັນ ກໍບໍ່ມີ. ປີກາຍນີ້ບໍ່ໄດ້ມີມັນບໍ່? ບໍ່ມີ. ມີແຕ່ເຂົ້າ. ມີແຕ່ເຂົ້າ. ໄດ້ຈັກສອບນະເຂົ້າປີກາຍນີ້? ປີກາຍນີ້ໄດ້ສອງສອບ ເຮົາເຮັດມັນຢູ່ພຸ້ນ. ສອງສອບ. ໂດຍ. ໄຮ່ຢູ່ພຸ້ນນະ ກໍເຮົາປູກມັນ ຍັງບໍ່ຊວນເຮົາ. ໄດ້ສອງສອບໜຶ່ງປີກາຍນີ້. ໂດຍ. ປີນີ້ຢູ່ນີ້ບັດນີ້ເນາະ. ປີນີ້ຢູ່ນີ້. ເຮົາຂໍທາງບ້ານຊິກີ ດິນເຂົາ. ເຂົາເຈົ້າໃຫ້ທາງເນາະ. ນີ້ໝົດເຮົາຮູດເຂົ້ານີ້ ມັນໄກແລ້ວ. ຈັກໜ້ອຍຍາມມັນສຸກນີ້ກໍຮູດແລ້ວນີ້ ພີ່ນ້ອງເນາະ. ຮູດ ຮູດນີ້ໝົດນີ້ ໂມໄກແລ້ວ. ຮູດເຂົ້າກໍເພື່ອຊິເອົາເມືອໃສ່ກະຍັງ ແລະ ໃສ່ກະຕ່າ ພາຍເມືອບ້ານພຸ້ນແຫຼະ. ໂດຍ. ນັ້ນ ບໍ່ງາມປານໃດພີ່ນ້ອງເນາະ. ໂດຍ. ໜ້າເຫັນໃຈພໍ່ຕູ້ລາວຢູ່ເນາະ. ລາວກໍມາເບິ່ງ ຈອບເບິ່ງຄູ່ມື້ ຄູ່ມື້ຕອນນັ້ນ ມາຕອນເຊົ້າຕອນທ່ຽງກໍເມືອ. ໂດຍ ເມືອເນາະ ໄປທາງນີ້ແລ້ວ ເຮົາເສຍຫຍ້ານີ້ ສັກເຂົ້າ ນີ້ ແລ້ວກໍມີມັນນຳພີ່ນ້ອງ. ໂດຍ. ມັນກໍບໍ່ຫຼາຍປານໃດດອກ. ໂດຍ. ປະມານນີ້ແຫຼະເນາະ. ນີ້ມີເດ້ຫຼັກ ຈັກຊິໄດ້ຈັກພັນແຫຼະເນາະ. ໂດຍ. ຮອດລ້ານສອງລ້ານກໍຍັງໄຄຢູ່ນະຕູ້ເນາະ. ໂດຍ. ພໍໄດ້ຊື້ເຂົ້າກິນເນາະ. ພໍໄດ້ຊື້ເຂົ້າກິນ ພໍໄດ້ຊື້ເຂົ້ານ້ຳຊ້ຳປາກິນ. ໂດຍ. ມັນນີ້ກໍໄດ້ ຄະແນນລາວປູກດີໆ ກໍຊິຄືຂອງໝູ່ຂອງເພິ່ນຂອງໂຕຢູ່ດອກພີ່ນ້ອງເນາະ. ໂດຍ. ອັນນີ້ລາວປູກ ຈັກເຮັດແບບໃດ ເປັນຫົວແລ້ວບໍ່ຈັກອັນນີ້ເນາະ. ໂດຍ. ອັນນີ້ກໍເຮົາຂຸດ ຂຸດ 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 ເຮັດເປັນຄວາຍຕູນເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ກໍມັນເກົ່າບໍ່ ຫຼືແນວໃດ? ມັນເກົ່າ. ອັນນີ້ໄດ໋. ໂດຍ. ອໍ ມັນໃຫຍ່ກວ່ານີ້ເດ້. ມັນເກົ່າ ມັນເກົ່າ. ນີ້ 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 ຂຸດນີ້ເຮີມມັນໄດ້. ອັນນີ້ມັນໃໝ່ທີ່ລາວປູກ. ເຮົາຂຸດ ບໍ່ຮູ້ວ່າສາຍພັນຫຍັງ ຂົນຕາງອນບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ໂດຍ. ຖາມພໍ່ຕູ້ລາວຄືຊິບໍ່ຮູ້ດອກ. ອັນນີ້ເຮົາປູກໝົດນີ້ ເຮົາບໍ່ໄດ້ງາມ. ບໍ່ງາມເນາະ. ໂດຍ. ພໍແຕ່ສ່ຳນີ້ ເຂົ້າກະສ່ຳເຂົ້າມັດກ້າເນາະ. ໂດຍ ມັນຍັງບໍ່ງາມບໍ່ ຫຼືວ່າແນວໃດ? ຍັງບໍ່ຂຶ້ນບໍ່? ຍັງບໍ່ໄດ້ຂຶ້ນ ຂຶ້ນ ຂຶ້ນ ຍັງແຕ່ຊ່ຳນີ້. ພຸ້ນ ລົງໄປຮອດພຸ້ນພຸ້ນ ລາວສັກລົງໄປຮອດພຸ້ນ. ພຸ້ນ. ຕອນນ້ຳມາມັນບໍ່ຂຶ້ນມາຮອດພີ້ບໍ່ຕຸ? ຮອດຢູ່ພຸ້ນນີ້ ຮອດຢູ່ນີ້. ອໍ ຫາກບໍ່ຂຶ້ນມາຮອດເຂົ້າເຈົ້າເນາະ. ຕາມຫ້ວຍນີ້ແຫຼະ. ຕາມຫ້ວຍເນາະ. ໂດຍ. ມື້ນີ້ບຸກພີ່ນ້ອງເນາະ ບຸກເຖິງທີ່ເລີຍມື້ນີ້ ທີ່ສວນພໍ່ຕູ້ເພິ່ນເນາະ. ຖືວ່າເພິ່ນສັກເຂົ້າ ນຳເຂົ້າໃສ່ນີ້ແຫຼະນີ້ ເປັນທີ່ດິນທີ່ດອນເຂົາເຈົ້າ ລາວມາຂໍສັກເຂົ້າໃສ່ເນາະ ແລ້ວກໍປູກມັນ. ອໍ ເຈົ້າຂອງເພິ່ນກໍຖືວ່າໃຈດີ. ອັນນີ້ເຮົາປູກ ເບິ່ງ ເຮົາປູກສະເລນີ້ໜ້ອຍດຽວ. ເພິ່ນໃຫ້ອັນນັ້ນ ເພິ່ນໃຫ້ມາສັກເຂົ້າ. ຍັງບໍ່ໄດ້ເກີດ. ຮະ? ພຸ້ນ. ໂອ້ ມັນເບິດແລ້ວ ເບິດເວລາແລ້ວ. ໂດຍ ມັນເກີດແຕ່ຢູ່ໃນນີ້ແຫຼະ. ເກີດຢູ່ນີ້ແຫຼະ ບໍ່ໄດ້ເລີຍ. ຕົວນີ້ບໍ່ ບັກສາລີ? ໂດຍ ຢູ່ພຸ້ນ. ມຸມນັ້ນບໍ່ຄ່ອຍມີເນາະ. ອໍ ຢູ່ພຸ້ນນັ້ນ ຢູ່ພຸ້ນ ກໍມີ ຢູ່ພຸ້ນ. ພໍໄດ້ກິນເນາະ. ໂດຍ. ພໍໄດ້ອັນໃຫ້ລູກກິນ ລາວກໍໄດ້ ເມືອຍ່າງໃຫ້ລູກກິນ ຕົ້ມໃຫ້ລູກກິນ. ໂດຍ. ໝາກໂມໝາກມີຄືບໍ່ເຫັນມີຕຸ? ບໍ່ມີ. ຄືວ່າເຈົ້າເອົາມາປູກແມ່ນນະ ໝາກອຶໝາກອິນະ. ບໍ່ມີ ຕາຍໝົດແລ້ວ. ຕາຍໝົດແລ້ວເນາະ. ໂດຍ ຍັງໜ້ອຍດຽວນີ້ ຫຍ້ານີ້ເດ້. ເຂົາ. ບໍ່ ພີ່ນ້ອງເອີຍເນາະ. ໂອ້ ໜໍ່ໄມ້ນີ້ ເຂົ້າບໍ່ໄດ້ງາມ ຕູ້. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ເຂົ້າບໍ່ງາມເນາະ. ໂດຍ. ພໍແຕ່ຊ່ຳນີ້ພີ່ນ້ອງເອີຍເນາະ ເຂົ້າລາວກໍໄດ້. ໄປເບິ່ງມັນເພິ່ນນີ້ຊິແຕກຕ່າງກັນກັບມັນລາວຫຼາຍ. ມັນພໍ່ຕູ້ໄດ້ຊ່ຳນີ້ກໍຖືວ່າເກັ່ງແລ້ວເນາະ. ໂດຍ. ມັນເພິ່ນບໍ່ງາມເນາະພີ່ນ້ອງ ຂີ້ຮ້າຍ. ປະຕູປະ ພາຍ່າງບັດນີ້ ໄປທາງໃດ? ພຸ້ນແຫຼະ ໄປໝ່ອງສຽງລົດໄຖດຶນໆໆໆ ພຸ້ນແຫຼະເນາະ. ອັນນີ້ເຮົາປະໝົດ. ເຮົາຖາງ ເຮົາໝົດ ຖາງປະໝົດ. ເຈົ້າບໍ່ເປັນຄົນຖາງນີ້? ເຈົ້າຖາງເບິດບໍ່ແຖວນີ້? ຖາງໝົດ. ແຕ່ພຸ້ນຕິ ແຕ່ເງາະໆພຸ້ນ ແຕ່ພຸ້ນ ໄປຮອດນີ້ເລີຍ ໄກໆພຸ້ນເນາະ. ໂດຍ. ປັນກັນກັບຄົນກໍ ຂອງກໍເຮົາ ໃຫ້ເຮົານີ້ ກະດິດນີ້. ບໍ່ງາມ ບໍ່ງາມ ເຂົ້າເນາະ. ໂດຍ. ສູ້ຂອງນ້ອງນ້ຳບໍ່ໄດ້ພີ່ນ້ອງເນາະ. ຂອງນ້ອງນ້ຳຢູ່ໃນບ້ານງາມຄັກຂອງລາວ ໄດ້ຢູ່ສອງກະສອບຂອງພໍ່ຕູ້ນີ້. ໂດຍ. ສອງຫາສາມກະສອບນີ້ຖືວ່າສຸດໆແລ້ວ. ບາດມັນອອກນີ້ ຖ້າເບິ່ງວ່າມັນຊິເປັນຈັ່ງໃດເນາະຕູ້ເນາະ. ໂດຍ. ອາດຊິໄດ້ຫຼາຍກວ່າຫັ້ນກໍມີ. ນີ້ເຮົາໄປ ເຮົາເຮັດຄູ່ມື ຄູ່ມື. ເຮົາຖາງແບບນີ້ ເຮົາຖາງ ເຈົ້າ ເຮົາຂຸດ. ໂອ້ ກໍໜໍ່ໄມ້ຫຼາຍເນາະແຖວນີ້ເນາະ. ໂດຍ. ມີແຕ່ກໍໜໍ່ໄມ້ພີ່ນ້ອງ ຜູ້ ກໍໜໍ່ໄມ້ໄລ່ເລີຍ ເຕັມຢູ່ເລີຍ. ຍາມໜໍ່ໄມ້ນີ້ກໍຊ່ຳຊິກິນ. ອັນນີ້ ຍັງແຕ່ກະດິນບ້ານສະກີໝົດ. ບໍ່ມີຄົນຖາງ. ບໍ່ມີຄົນຖາງແບບນີ້ກໍເຮົາໄປຂໍ ຂໍນຳເຂົາເຈົ້າຖາງ. ໂດຍ ໂດຍ. ຖາງແລ້ວກໍປູກບາດນີ້. ປູກ. ນີ້ ຂ້າມມາຝັ່ງນີ້ມັນຄົນລະໂຊນກັນເລີຍບາດ. ໂດຍ. ຄົນລະຂົ້ວໂລກກັນເລີຍກັບຂອງພໍ່ຕູ້ ຂອງເຂົາເຈົ້າກໍ ຄວາມງາມນະ. ໂດຍ. ຂອງພໍ່ຕູ້ລາວວ່າຂີ້ລະລາຍນີ້. ໂອ້ ຂອງເພິ່ນຄືວ່າແລ້ວ ເຂົາເຈົ້າຈ້າງລົດພອດເນາະ. ໂດຍ. ເຈົ້າຈ້າງເຮັດຮ່ອງເຮັດຫຍັງ. ໂອ້ ກໍເຮັດຮ່ອງແບບນີ້ກໍງາມ. ເຂົາເຈົ້າກໍປູກ ເຂົາເຈົ້າກໍສັກ ຫຍ້າກໍບໍ່ມີ. ງາມເດ້ຂອງເຈົ້າ. ອ້າວ ງາມອັນນີ້ເບິ່ງ. ຈະເປັນເທົ່າໃດລ້ານພຸ້ນແຫຼະ. ໂອ້ ບໍ່ໄດ້ເວົ້າໄດ້ນີ້ເນາະ. ອັນນີ້ກໍໃຊ້ລົດມາມັກຄຶກເລີຍ. ເຮັດຮ່ອງມັນເນາະ. ເຮັດຮ່ອງ ງາມອີ່ຫຼີເດ້. ແຕ່ຝົນກໍມີ ກໍງາມ. ອໍ ຂຽວ ໂຄດງາມເນາະ ບໍ່ໄດ້ຍາກໃສ່ປຸຍໃສ່ຫຍັງເລີຍ. ໂດຍ. ແຕກຕ່າງກັນເຫຼືອເກີນຂອງພໍ່ຕູ້ເພິ່ນ. ພໍ່ຕູ້ຄະແນນລາວປູກເປັນກໍໂອເຄຢູ່. ໂດຍ. ເຮັດເປັນແບບຄວາຍຕູນ ຄວາຍຕູນ ເຮັດເປັນ ເອົາປະມານ ຫ່າງກັນປະມານເກືອບ ປະມານ 70-80 ເຊັນແບບນີ້ນະເນາະ. ເອີ ແຕ່ຊ່ຳນີ້ນະ. ໄປຕູ້ໄປ. ໂດຍ. ໄປພໍ້ກັນພີ່ນ້ອງເອີຍເນາະ. ໂດຍ. ຂໍລ່ຳລາແດ່ເດີພີ່ນ້ອງ. ເນາະ ໄປຫາກິນນ້ຳກິນໃນກ່ອນ. ຂອບຄຸນ FC ເບິດຄູ່ທຸກຄົນ ມື້ນີ້ພາມາເບິ່ງສວນພໍ່ຕູ້ເພິ່ນ ບ່ອນເພິ່ນສັກເຂົ້າສັກນ້ຳປູກມັນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ກໍບໍ່ປານໃດ. ໂດຍ ເອົາ ຂອບໃຈ. ໄດ້ໂຊກໄດ້ໝານ ຫາເງິນຫາຄຳມັນລວຍຄືເກົ່າ. ໂດຍ. ຢ່າເຈັບຢ່າໄຂ້. ໂດຍ. ມັນຢູ່ມີແຮງ ສາທຸເນາະ. ໂດຍ. ເອົາ ໄປພີ່ນ້ອງ ພໍ້ກັນໃໝ່ເດີ FC ເບິດທຸກຄົນ. ສຳລັບຄລິບນີ້ເຮົາກັບພໍ່ຕູ້ເຈັດປີໄປແລ້ວພີ່ນ້ອງ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່. ໂດຍ.